ເສັດສິ້ນເປັນທີ່ຮຽບຮ້ອຍເນາະ. ກໍຖືວ່າບ້ານນ້ອງໂອກໍຂຶ້ນຄືເກົ່າມື້ອື່ນເນາະ. ທີແລກໆວ່າຊິໂຈະ ແລະທີນີ້ເພິ່ນກໍວ່າຂຶ້ນຄືເກົ່າເດີພີ່ນ້ອງເອີຍ. ເອົາ ກໍປະມານນີ້ແຫຼະ ກໍມີແຕ່ວ່າມື້ອື່ນພຸ້ນແຫຼະ ຈັ່ງວ່າກັນໃໝ່ເນາະ. ນ້ອງໂອເພິ່ນກໍໜ້າຈະ ນີ້ແຫຼະ ເຄຍພື້ນທີ່ຮອບໆ ເພື່ອວ່າມື້ອື່ນຂຶ້ນບ້ານໃໝ່ ເຮົາຕ້ອງຍ່າງຮອບໆ ພີ່ນ້ອງເອີຍ. ຖ້າບໍ່ເຄຍນີ້ ໂອ້ຍ ເພິ່ນມາຂຶ້ນບ້ານໃໝ່ນີ້ ເພິ່ນຢຽບຕະປູນີ້ ໂອ້ ເປັນບາບເປັນກຳເນາະ. ເອົາ ກໍຖືວ່າເທຫ້ອງນ້ຳນັ້ນແລ້ວແລ້ວ. ຕອນນີ້ເພິ່ນກໍອອກມາເທຢູ່ນອກຫ້ອງເນາະ ຫຼືວ່າເທບ່ອນຫ້ອງຄົວ ຖືວ່າມື້ນີ້ແລ້ວນະ. ໂອ້ ມີຄາດຄັກເນາະ. ອັນນີ້ ຊ່າງແຕ່ລະຊ່າງກໍຈະມີໄອເດຍຕ່າງກັນ. ຖືວ່າເພິ່ນກໍມີແນວກວາດ. ໂອ້ ມັນກະຄັກກວ່າຈົກເນາະ ມັນໃຫຍ່. ເອີ ມັນກໍໃຫຍ່ກວ່າຈົກຢູ່ເດ້ນະ. ເອີ ນີ້ເດ້ ຜູ້ນີ້ກໍບໍ່ໄດ້ໃສ່ເກີບໂບກອີກ. ເອີ ມັນຢາກກັດຕີນ ຕີນເພາະເບິດ. ເບິ່ງເພິ່ນເຮັດຄືບໍ່ໄດ້ແຂງປານໃດເນາະ ກວາດຄືນຸ້ມໆນະ. ມັນໃນເນາະ ແຊ່ໄວ້ດົນ. ວ່າຢູ່ບໍ່ແອນຖ້າ ໂອ້ ເພິ່ນຄືບໍ່ກວາດຈັກເທື່ອແທ້ ມັນຍັງບໍ່ປະສົມເຂົ້າກັນນີ້ຕົວະເນາະ. ຍັງບໍ່ໄດ້ທີ່. ເອີ ເອົາມາຈັກສອງຂວດນ້ອຍນີ້ໄດ້ທີ່ແລ້ວ. ແມ່ນບໍ່? ເອີ ນ້ຳທ່ຽງແມ່. 150 ນີ້ຍັງບໍ່ໄດ້ ຍັງບໍ່ເຖິງທີ່ບໍ່? 150 ບໍ່ເຖິງທີ່. ເອີ ຍັງບໍ່ໄດ້ທີ່ເຊີຍ 150 ມັນຕ້ອງ 300 400 ພຸ້ນ. ໂອ້ 2000 ບໍ່ໄດ້ຫະ ຊ່າງມັນຕ້ອງ 2000 ດີກຣີເພິ່ນວ່າ. ຂາດ ຂາ ຂາໄຜ່ຂາດ. ໂຍ່ ເຂົ້າໃນເລີຍແລ້ວບາດນີ້. ສູງເບິ່ງກ່ອນ ສູງກວ່າ. ພໍແລ້ວ. ບໍ່ພໍແລ້ວ. ຢາກໃສ່ກໍໃສ່. ລະຫວ່າງເຮົາປະສົມອັນໃຫ້ມັນເຂົ້າກັນ ແລະເອົາຫີນມາໃສ່ ຕົວໃດເດ້ງ່າຍເນາະ? ມັນກໍແລ້ວແຕ່ເລີຍນະ. ແລ້ວແຕ່ໃຈຮັກແຕ່ໃຈ. ພໍດີນະ ນ້ຳມັນພໍດີນະ. ເວລາທີ່ເຮົາກວາດແລ້ວມັນງ່າຍ ມັນໄຫຼລວດໆໄປເລີຍ. ຮະ? ກັນກ່ອນ. ຮະ? ກັນ ກັນ ກີດກັນ. ໂອ້ ໃຫ້ກຳລັງໃຈພີ່ນ້ອງ. ໂອ້. ກັ້ນໃຈໄວ້ ເຜື່ອເຂົາລົ້ນປູນແລ້ວນີ້ ຫ້ວຍເນາະ. ລົມທວນ ລົມທວນໄດ້ຈັກໜ່ອຍ. ປະສົມປູນແລ້ວຈັ່ງຫາຍໃຈເດີ ເພິ່ນວ່າ ປາໂທ້. ຕົກນະ. ຢ້ານມາຢູ່ເດີ ເບິ່ງອຸຕຸກ່ອນ. ໂອ້ຍ ຍັງບໍ່ເຫັນເຕືອນມາໄດ້ມື້ນີ້ໄດ໋. ມັນຍັງບໍ່ໂທບອກຄັບ. ຍັງ ຍັງ. ຮະ? ມັນເຕືອນມາ. ແຕ່ກີ້ນະເຕືອນໄດ້ ຂອງຂ້ອຍນີ້ມັນບໍ່ເຕືອນ. ນັ້ນເດ້ ສົງໄສມັນລົ້ມເຫຼວ. ເຄື່ອງຮົ່ວບໍ່? ມັນຢາກລົ້ມເຫຼວແລ້ວຊັ້ນ. ຕົວະມັນເນາະ. ນີ້ ໂອ້ຍ ເທບໍ່ແລ້ວກໍບໍ່ໄດ້ຢ້ານດອກ ຢູ່ໃນຮົ່ມປານນີ້. ອັນນີ້ນະ ໂອ້ຍ ກະດ້າງຊື່ໆ ສາດກາຍໄດ້. ຖືວ່າໃກ້ຊິແລ້ວແລ້ວໄດ໋ນີ້. ປາດໜ້ານີ້ແລ້ວເລີຍນີ້. ໄວ້ເຂົ້າໃນແລ້ວເນາະ. ວ່າມັນ ມາໂທ້ ຫ້ອງທາງ ມັນບໍ່ໄດ້ມືດ ມັນນັ່ງຫ້ອງຊື່ ໆ ເຕືອນນີ້ກ່ອນ. ສາມຫຼ່ຽມ ສາມຫຼ່ຽມ ສາມຫຼ່ຽມ. ໂອ້ ເກີບໃຜໜາວອອກແນ່ ຈັ່ງໃດມັນຖົມລົງເລີຍນະ. ເກີບຂ້ອຍ ຈັ່ງໃດວ່າເທປູນແລ້ວນະ ຫ້ວຍ ຫາເກີບບໍ່ເຫັນນະ. ເອົາໄປໄກແລ້ວຊິບໍ່ເຫັນ ແຖມເນາະ. ເມືອຄືກັນ ເມືອຄືກັນເນາະ ພີ່ນ້ອງເອີຍ. ກໍຖືວ່າເພິ່ນເທກະເສັດສິ້ນເປັນທີ່ຮຽບຮ້ອຍເນາະ. ກໍຖືວ່າບ້ານນ້ອງໂອກະຂຶ້ນຄືເກົ່າມື້ອື່ນເນາະ. ທີແລກໆວ່າຊິໂຈະ ແລະທີນີ້ເພິ່ນກໍວ່າຂຶ້ນຄືເກົ່າເດີພີ່ນ້ອງເອີຍ. ເອົາ ກໍປະມານນີ້ແຫຼະ ກໍມີແຕ່ວ່າມື້ອື່ນພຸ້ນແຫຼະ ຈັ່ງວ່າກັນໃໝ່ເນາະ. ນ້ອງໂອເພິ່ນກໍໜ້າຈະ ນີ້ແຫຼະ ເຄຍພື້ນທີ່ຮອບໆ ເພື່ອວ່າມື້ອື່ນຂຶ້ນບ້ານໃໝ່ ເຮົາຕ້ອງຍ່າງຮອບໆ ພີ່ນ້ອງເອີຍ. ຖ້າບໍ່ເຄຍນີ້ ໂອ້ຍ ເພິ່ນມາຂຶ້ນບ້ານໃໝ່ນີ້ ເພິ່ນຢຽບຕະປູນີ້ ໂອ້ ເປັນບາບເປັນກຳເນາະ. ເອົາ ຄັນຊັ້ນກໍບ່າວແອນກໍຊິຂໍໂຕອອກໄປກິນເຂົ້າກິນນ້ຳກ່ອນ ມື້ແລງນີ້ກໍຢ້ານບໍ່ໄດ້ເຂົ້າມາດອກເນາະ ພີ່ນ້ອງເນາະ. ເອົາ ປະມານນີ້ເດີພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ກໍຖືວ່າຫຼັງຈາກທີ່ກັບອອກມາແຕ່ບ້ານນ້ອງໂອ ກໍພໍດີວ່ານີ້ແຫຼະ ຈະມາຖ່າຍເຮືອນຖ່າຍຊານ ກໍພໍດີວ່າທາງແມ່ເພິ່ນຢູ່ຕ່າງປະເທດເນາະ ເພິ່ນວ່າຢາກເຫັນບໍລິເວນຮອບໆບ້ານຂອງບ່າວແອນວ່າເດີ່ນໃຫຍ່ສ່ຳໃດ ເພາະວ່າທາງແມ່ເພິ່ນນະຢາກຊື້ຕົ້ນໝາກມ່ວງໃຫ້ປູກເນາະ. ກໍຄືແຕ່ກ່ອນໃນເຮືອນບ່າວແອນກໍມີຕົ້ນໝາກມ່ວງນີ້ສອງຕົ້ນເນາະ ແລະທີນີ້ມັນຈຸເຮືອນເກີນໄປ ບ່າວແອນກໍຕັດອອກຕົ້ນໜຶ່ງ ກໍຍັງເຫຼືອຕົ້ນໜຶ່ງເນາະ. ກໍນີ້ແຫຼະ ໜ້າເຮືອນກໍບໍ່ໃຫຍ່ປານໃດ ປະມານສັກ 4 ແມັດ 5 ແມັດນີ້ແຫຼະ. ເພາະວ່າບ່ອນນີ້ກໍລົດລຸງເພິ່ນອອກມາ ເພາະວ່າບໍລິເວນຮອບໆແຖວນີ້ມັນຈະມີເຮືອນເນາະພີ່ນ້ອງ. ຈຸດກາງພໍດີວ່າລົດໃຫຍ່ເພິ່ນແລ່ນຜ່ານອອກນີ້ເນາະ. ຖ້າວ່າປູກໄດ້ກໍປູກໄດ້ ແຕ່ຄາວນີ້ໃນນີ້ກໍໜ້າຈະບໍ່ໄດ້ ເພາະວ່າມັນຕິດບັນໄດເກີນໄປເນາະ. ກໍໜ້າຈະໄດ້ຕົ້ນໜຶ່ງ ຖ້າວ່າໄດ້ຫັ້ນນະ ກໍປະມານບ່ອນງົວນີ້ແຫຼະເນາະ. ທາງແມ່ເພິ່ນວ່າຢາກເຫັນບັນຍາກາດຮອບໆ ບໍລິເວນດ້ານຫຼັງເນາະ. ເພື່ອຈະໄດ້ເຮືອນຊ່ຳນີ້ກໍ ປ້າ ພີ່ນ້ອງເອີຍ ເກັບເງິນບໍ່ແມ່ນງ່າຍໆ. ບໍ່ແມ່ນວ່າບ່າວແອນໄດ້ເງິນຈາກຢູທູບເດ້ພີ່ນ້ອງເອີຍ. ເງິນຈາກຢູທູບນີ້ບ່າວແອນເຮັດເຮືອນບໍ່ຮອດ 20,000 ຊ້ຳ. ຄືການສາບນອກນີ້ກະແມ່ໃຈດີເພິ່ນຢູ່ຕ່າງປະເທດ ເພິ່ນຊ່ອຍເນາະ. ກໍບໍ່ຮູ້ວ່າປັດຈຸບັນນີ້ທາງແມ່ເພິ່ນເບິ່ງຄລິບບ່າວແອນຢູ່ຫຼືບໍ່ເນາະ. ເພາະວ່າແມ່ເພິ່ນຊ່ວຍຫຼາຍໆທ່ານເນາະ. ຖ້າວ່າຜູ້ຫຼັກຜູ້ໃຫຍ່ບໍ່ຊ່ວຍກໍຖືວ່າບໍ່ໄດ້ຊ່ຳນີ້ຊ້ຳ. ກໍຖືວ່າສີນີ້ກໍທາແຕ່ໜຶ່ງ ສອງ ສາມ ສີ່ ຫ້າບານເນາະ. ໂຊນທາງຫຼັງບ່າວແອນກໍບໍ່ໄດ້ທາ ກໍຄືໂຊນທາງນີ້ກໍນີ້ແຫຼະ ຈະຈໍ້ຊ່ຳນີ້ແຫຼະເນາະ. ຫີນບ່າວແອນກໍເຫຼືອ ແຕ່ວ່າວ່າຊິເທກັນເປື້ອນນີ້ແຫຼະ ແຕ່ວ່າບໍ່ມີເງິນຊື້ປູນກໍເລີຍປະໄວ້ຢູ່ຫັ້ນ. ຄືດິນອັນນີ້ກໍຕັ້ງແຕ່ຜູ້ໃຫຍ່ໃຈດີເພິ່ນຊື້ໃຫ້ພຸ້ນເລີຍ. ອັນນີ້ແຫຼະ ທາສີ່ຫ້າບານ. ສ່ວນວ່າໂຊນທາງຫຼັງກະຖືວ່າຍັງບໍ່ທັນໄດ້ທາເນາະ, ສີເຮືອນກະບໍ່ໄດ້ທາ. ມັນກະບໍ່ໃຫຍ່ປານໃດນີ້ແຫຼະ, ມັນເປັນເດີ່ນທີ່ແຄບໆ. ອັນນີ້ກະຈະເປັນບ່ອນບ່າວແອນເອົາລົດຈັກບ່າວແອນຂຶ້ນ ແລ້ວກະເສົາໄຟຟ້ານີ້ກະພໍດີທາງຂຶ້ນເຮືອນເລີຍແຫຼະພີ່ນ້ອງເອີຍ. ຢູ່ຝັ່ງໄທເພິ່ນວ່າເພິ່ນຖືເນາະ ເສົາໄຟຟ້າຢູ່ທາງອອກປະຕູ ກໍຈັກຊິເຮັດຈັ່ງໃດ. ຖ້າວ່າມັນຢູ່ພຸ້ນກະດີຄືກັນເນາະ, ແຕ່ວ່າຖ້າວ່າເຮົາຍ້າຍມັນເສຍເງິນເສຍຄຳຫຼາຍຫັ້ນແຫຼະ, ບໍ່ຈັກຊິຊື້ເສົາໄຟຟ້າແດ່ ຄ່າເພິ່ນມາຕໍ່ໄຟເນາະ, ກໍເລີຍວ່າເກືອບໆຈຸເຮືອນພຸ້ນແຫຼະພີ່ນ້ອງເອີຍ. ນີ້ແຫຼະ ດຽວໃຫ້ທາງແມ່ເພິ່ນເບິ່ງດ້ານຫຼັງອີກກ່ອນບາດນີ້. FC ກໍເບິ່ງໄປນຳກັນເນາະ. ອັນນີ້ກໍຈະເປັນຕົ້ນໝາກຫຸ່ງບ່າວແອນ ຖືວ່າໝາກດົກໄດ໋ພີ່ນ້ອງເອີຍ. ໝາກຖືວ່າດົກຫຼາຍ. ນີ້ແຫຼະ ອັນນີ້ກໍຈະເປັນກ້ອນບລັອກ ກ້ອນບລັອກທີ່ຜູ້ໃຫຍ່ໃຈດີເພິ່ນຊື້ໃຫ້ມັນເຫຼືອຄືກັນ. ກໍຄືປະເພດນີ້ແຫຼະ ຫ້ອງນ້ຳຫ້ອງໃນນີ້ກໍເປັນເງິນຜູ້ໃຫຍ່ໃຈດີ ທາງແມ່ເພັດເພິ່ນຊ່ວຍ ກໍບໍ່ເຄີຍລືມບຸນຄຸນຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍ. ອັນນີ້ຈະເປັນໂຊນດ້ານຫຼັງເດີ ກໍຖືວ່າເດີ່ນບ່າວແອນກະສຸດຊ່ຳນີ້ແຫຼະ. ຮົ້ວບ່າວແອນນີ້ກໍຈະເປັນຜ້າກັນແສງ ຜ້າກັນແສງ ແລ້ວກະມີຕາຂ່າຍຕ່ຳໆເນາະພີ່ນ້ອງເນາະ. ເພາະວ່າໄກ່ການາຫຸ້ງມັນອອກໄປໃສ່ດິນເພິ່ນ ກໍເລີຍວ່າເອົາຂຶ້ນ ແຕ່ວ່າມັນກໍຍັງອອກຄືເກົ່າ. ນີ້ແຫຼະ ຕົ້ນກ້ວຍກໍຖືວ່າກ້ວຍກໍອອກແລ້ວ ບ່າວແອນປູກເອງກັບມື. ນີ້ແຫຼະພີ່ນ້ອງ ກ້ວຍສຸກຂຽວ ຖືວ່າລູກມັນກໍຫຼາຍເນາະ. ອັນນີ້ຈະເປັນຄອກໄກ່ບ່າວແອນ ຄອກໄກ່ ໄກ່ປະມານ 9 ໂຕ 10 ໂຕນີ້ແຫຼະ ເພາະວ່າມັນກະຕົກເກືອບໆຮອດແດດແລ້ວນະ. ຖືວ່າເຮັດຫຍັງບໍ່ໄດ້ແລ້ວ ດ້ານຫຼັງກໍມີແຕ່ວ່າປູກຕົ້ນກ້ວຍນີ້ແຫຼະ ເພື່ອພໍໄດ້ກິນໝາກມັນເນາະ. ສ່ວນວ່າຕົວນີ້ຈະເປັນໂຊນດ້ານຫຼັງ ກໍຈະມີຕົ້ນໝາກລຳໄຍທີ່ວ່າເລີ່ມໃຫຍ່ຂຶ້ນເລື້ອຍໆ ໝາກແລ້ວປີໜຶ່ງເນາະ. ມີຕົ້ນໝາກຂຽບ ຕົ້ນໝາກຂຽບ ເພາະບ່າວແອນປູກເດ້ ໜຶ່ງ ສອງ ແຕ່ວ່າຕົ້ນລຳໄຍນີ້ ຕັ້ງແຕ່ບ່າວແອນມາຢູ່ແລ້ວກໍເຫັນເລີຍນະ. ນີ້ແຫຼະຈະເປັນໂຊນດ້ານຂ້າງ ຂ້າງຫຼັງບ້ານເນາະ. ມັນກະຄ່າໃຊ້ໄຟເພິ່ນ ຖ້າວ່າເຮົາຊິປູກຕົ້ນໄມ້ກໍມີແຕ່ວ່າປະພໍໄດ້ປູກຜັກປູກຫຍ້າ ປູກຕົ້ນໝາກຫຸ່ງ ນີ້ແຫຼະ ຕົ້ນກ້ວຍ ຕົ້ນໝາກຫຸ່ງ ມີຕົ້ນໝາກຫຸ່ງ ຕົ້ນກ້ວຍ ເພາະວ່າໂຕນີ້ມັນກະຢາກໂຢດເນາະພີ່ນ້ອງເນາະ ແຕ່ວ່າກະ ອັນນີ້ກະຫາເງິນເພື່ອຊິໄດ້ເດ້ນີ້ ຖັງນ້ຳບາດານກະພີ່ນ້ອງເອີຍ. ນີ້ແຫຼະ ມີຕົ້ນໝາກເຜັດນຳ ຫຼັງບ້ານກະໄດ້ສອງຕົ້ນ ນີ້ແຫຼະ. ສ່ວນບ່ອນນີ້ກະມັນຢາກເປັນຮ່ອງເນາະພີ່ນ້ອງເນາະ ເປັນຮ່ອງກາງ ນີ້ແຫຼະ ຮົ້ວກໍໄດ້ ຮົ້ວອ້ອມບ້ານ ຕ່ຳໆ ຈັ່ງຊີ້ແຫຼະພີ່ນ້ອງເອີຍ. ຖືວ່າເອົາໄມ້ແອ້ມໃສ່ ອັນນີ້ຈະເປັນຕົ້ນໝາກມ່ວງໄຂ່ ແຕ່ກ່ອນຈະມີຕົ້ນໝາກມ່ວງຂຽວສະເຫວີຍຢູ່ໃນນີ້ ຢູ່ໃນນີ້ນີ້ ແຕ່ວ່າບັກອອກແລ້ວ. ນີ້ແຫຼະ ກໍອັບເດດໃຫ້ທາງແມ່ ຫຼືວ່າທາງ FC ເພິ່ນຢາກເຫັນນັ້ນແຫຼະ. ພໍດີວ່າສາວໄໝເພິ່ນໄປຕະຫຼາດ ນີ້ແຫຼະພີ່ນ້ອງເອີຍ. ກໍຖືວ່າຍັງບໍ່ທັນທາສີ ທາແຕ່ທາງໜ້າ ເພາະມັນຄື ກໍປະມານ ໜຶ່ງ ສອງ ສາມ 4 ແມັດ ກໍຖືວ່າຮອດຫົນທາງເນາະ. ຖ້າມີກຳແພງກໍໜ້າຊິໂອເຄ. ອັນນີ້ກໍຖືວ່າຮົ້ວໄມ້ນີ້ແຫຼະພີ່ນ້ອງເອີຍ. ມີຕົ້ນກ້ວຍ ແລ້ວກະມີຝາກັນແສງນີ້ແຫຼະ ເປັນຮົ້ວ ຝາກັນແສງເປັນຮົ້ວ. ນີ້ແຫຼະ ເບິ່ງບັນຍາກາດໄປນຳກັນເນາະ. ກໍປະມານນີ້ແຫຼະ ພໍດີວ່າຖ່າຍຕໍ່ຈາກຄລິບມາແຕ່ບ້ານທາງນ້ອງໂອເພິ່ນເນາະ. ມາແຕ່ບ້ານທາງນ້ອງໂອ ກໍຖືວ່າເດີ່ນບໍ່ແອ່ນບໍ່ກວ້າງນະ ກໍນີ້ແຫຼະ. ແຕ່ຄ່າຕົ້ນໝາກນີ້ມາເສົາໄຟຟ້ານີ້ ກໍຖືວ່າບໍ່ກວ້າງປານໃດເນາະ. ອັນນີ້ກໍຈະເປັນເຮືອນລຸງ ເຮືອນລຸງ ສ່ວນຫຼັງໜ້າຈະເປັນເຮືອນປ້າ ເຮືອນປ້າເນາະ. ເຮືອນລຸງເພິ່ນກໍ ໂອ້ ຍັງບໍ່ທັນແລ້ວໄດ໋ ເພິ່ນກໍໄດ້ຫາເງິນຢູ່ບ້ານເຮົາ ເພື່ອຊິໄດ້ແຕ່ລະກີບແຕ່ລະບາດ ບໍ່ແມ່ນວ່າຊິຫາງ່າຍໆ ເດືອນລະ 3-4 ລ້ານ 2-3 ລ້ານ. ເຮືອນເພິ່ນ ເພິ່ນກະຍັງບໍ່ທັນແລ້ວຄືກັນ ເພິ່ນກະຍັງໃຊ້ຝາກະແຕະຢູ່ ເພິ່ນກະ ໂຕນີ້ກະຍັງບໍ່ໄດ້ຊື້ໃສ່ ເພິ່ນກະໄດ້ ເພິ່ນກະບໍ່ມີເງິນເນາະ. ບໍ່ວ່າກັນ ເພິ່ນກະໃຊ້ໄປເທື່ອລະເລັກເທື່ອລະໜ້ອຍ. ສ່ວນໂຕນີ້ຈະເປັນໂຊນຕົວບ້ານຂອງບ່າວແອນເນາະ ພີ່ນ້ອງເນາະ. ເຮັດຫາກັບສາວໃໝ່ ບໍ່ແມ່ນວ່າຊິເຮັດຢູທູບແລ້ວມີເຮືອນຫຼັງໃຫຍ່ປານນີ້ ບໍ່ເດີພີ່ນ້ອງ. ເງິນບ່າວແອນໄດ້ຈາກຢູທູບ ໃຊ້ບໍ່ຮອດ 20,000 ໄດ້ເງິນຈາກສ່ວນທີ່ບ່າວແອນເຮັດງານເທົ່າໃດປີ ເກັບເທົ່າໃດປີກັບສາວໃໝ່ ຈັ່ງໄດ້ສ່ຳນີ້. ຈັ່ງໄດ້ວ່າ ໂອ້ ລວຍຍ້ອນເຮັດຢູທູບ ບໍ່ແມ່ນພີ່ນ້ອງເອີຍ. ເງິນຢູທູບກໍພໍໄດ້ ພໍໄດ້ໃຊ້ ພໍໄດ້ຈ່າຍເນາະພີ່ນ້ອງ ບໍ່ພໍວ່າຊິເກັບເປັນກ້ອນເປັນກຳ ປະມານນັ້ນແຫຼະ. ເອົາ ກໍນີ້ແຫຼະ ຖ່າຍບໍລິເວນລອບໆ ຈົ່ງໄວ້ກິນໝາກໂຕນີ້. ກໍມີແຕ່ວ່າເດີ່ນບ້ານມັນບໍ່ໃຫຍ່ ຖ້າວ່າປູກໄປທາງພຸ້ນກໍປູກບໍ່ໄດ້ ມັນຕັນທາງ ອອກໄປນຳກັນ ທ່ຽວນຳກັນເນາະ. ກໍປູກໄດ້ກໍປູກແຕ່ຄານີ້ ມາຫາກອງດິນບ່າວແອນນີ້ແຫຼະ. ນີ້ແຫຼະດິນຜູ້ໃຫຍ່ໃຈດີເພິ່ນຊື້ໃຫ້ ເພາະວ່າຍັງບໍ່ທັນເບິດ ວ່າຊິເອົາໄວ້ເທກັນເປື້ອນເນາະ ແຕ່ວ່າຍັງບໍ່ມີເງິນມີຄຳ ກໍມີແຕ່ວ່າຫຼັງຈາກທີ່ມີເງິນມີຄຳພຸ້ນແຫຼະ ຈັ່ງຊິເທກັນເປື້ອນລອບໆນີ້ເດ້. ບ່າວແອນໄດ້ເທໜ້ອຍໜຶ່ງ ບ່ອນຊາຍຄາມັນຕົກ ນີ້ລະພີ່ນ້ອງເອີຍ ນ້ຳຊາຍຄາໄຫຼລົງມານີ້ ມັນກໍເປັນຮ່ອງ ເປັນຮ່ອງ ຈົນມັນໂຢດໄດ໋ພີ່ນ້ອງເອີຍ. ກໍບໍ່ຮູ້ວ່າມັນຊິໂຢດເຂົ້າເຮືອນມື້ໃດເນາະ. ນີ້ເດ້ ມັນເປັນຮ່ອງ ເປັນຮ່ອງໄປເບິດນີ້ ນີ້ເປັນຮ່ອງ ມັນໂຢດເຂົ້າໄປເລື້ອຍໆ. ເອົ້າ ປະມານນີ້ແຫຼະພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຂໍໂຕຈົບຄລິບກ່ອນເດີ ໄວ້ພໍ້ກັນຄລິບໜ້າຄລິບໃນ EP ໜ້າ EP ໃນ. ເຊິ່ງມື້ອື່ນນີ້ກະໄປຂຶ້ນບ້ານນ້ອງໂອຄືເກົ່າພີ່ນ້ອງເອີຍ ບໍ່ມີການປ່ຽນແປງ ຂຶ້ນຄືເກົ່າເດີພີ່ນ້ອງ. ເອົ້າ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ.